ໄດ້ມີພິທີປະດັບຫຼຽນໄຊແຮງງານ, ຫຼຽນກາ ແລະ ໃບຍ້ອງຍໍ ໃຫ້ແກ່ບຸກຄົນທີ່ດີເດັ່ນທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນລາວ-ຫວຽດນາມ ແລະ ລາວ-ມຽນມາ. ໃນວັນທີ 22 ມັງກອນ 2026 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ຫຼື ICTC ໄດ້ຈັດພິທີປະດັບຫຼຽນໄຊແຮງງານ, ຫຼຽນກາ ແລະ ໃບຍ້ອງຍໍໃຫ້ແກ່ບຸກຄົນດີເດັ່ນ ທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນລາວ-ຫວຽດນາມ ແລະ ຊາຍແດນລາວ-ມຽນມາ, ໂດຍໃຫ້ກຽດເປັນປະທານຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ. ພິທີດັ່ງກ່າວເປັນການຍ້ອງຍໍຜູ້ທີ່ມີຜົນງານດີເດັ່ນທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນ, ໂດຍສະເພາະວຽກງານຕັ້ງພູມລຳເນົາຕາມລຳພັງໃຈ ແລະ ສ້າງຄອບຄົວບໍ່ຖືກລະບຽບຕາມບໍລິເວນຊາຍແດນລາວ-ຫວຽດນາມ ນັບແຕ່ປີ 2013 ຫາ 2023. ເຊິ່ງການແກ້ໄຂບັນຫານີ້ແມ່ນບົນຈິດໃຈແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ລາວ-ຫວຽດນາມ ເປັນພື້ນຖານ, ເປັນການແກ້ໄຂບັນຫາພິເສດສະເພາະກໍລະນີໃຫ້ແກ່ປະຊາຊົນທີ່ຢູ່ລຽບຕາມບໍລິເວນສອງຟາກຊາຍແດນເທົ່ານັ້ນ. ພ້ອມນີ້ກໍໄດ້ຍ້ອງຍໍວຽກງານສຳຫຼວດ, ບູລະນະ ແລະ ກໍ່ສ້າງຫຼັກໝາຍຊາຍແດນຮ່ວມລາວ-ມຽນມາຄັ້ງທີ 6 ໃນຕົ້ນປີ 2024. ຜົນສຳເລັດຂອງທັງສອງວຽກງານດັ່ງກ່າວໄດ້ປະກອບສ່ວນອັນສຳຄັນເຂົ້າໃນການຄຸ້ມຄອງຊາຍແດນໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ລະຫວ່າງປະຊາຊົນສອງຟາກຊາຍແດນ ແລະ ຊຸກຍູ້ການພັດທະນາຕາມບໍລິເວນຊາຍແດນ. ໃນໂອກາດນີ້, ສະຫາຍ ທອງສະຫວັນ ພົມວິຫານ ໄດ້ໃຫ້ກຽດປະດັບຫຼຽນໄຊແຮງງານຊັ້ນ 2 ໃຫ້ແກ່ຜູ້ທີ່ມີຜົນງານຊາຍແດນລາວ-ຫວຽດນາມ ຈຳນວນແປດສະຫາຍ, ປະດັບຫຼຽນໄຊແຮງງານຊັ້ນ 3 ຈຳນວນ 77 ສະຫາຍ, ຫຼຽນກາແຮງງານຈຳນວນທັງໝົດ 139 ສະຫາຍ, ສ່ວນຊາຍແດນລາວ-ມຽນມາ ໄດ້ມອບຫຼຽນກາໃຫ້ຈຳນວນ 40 ສະຫາຍ, ມອບໃບຍ້ອງຍໍຂັ້ນລັດຖະບານຊາຍແດນລາວ-ຫວຽດນາມ ແລະ ຊາຍແດນລາວ-ມຽນມາ ຈຳນວນ 163 ສະຫາຍ.